ພິທີເປີດປ້າຍໂຮງຮຽນຕົວແບບຄຸນນະພາບຂອງໂຮງຮຽນລ້ຽງເດັກອະນຸບານສີຫາວົງວິທະຍາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ທ່ານນາງ ບົວລຸນ ລິນທະວົງ ຜູ້ອຳນວຍການໂຮງຮຽນສີຫາວົງວິທະຍາ ພ້ອມດ້ວຍຄະນະອຳນວຍການ, ແຂກຖືກເຊີນ, ຕາງໜ້າຈາກໂຮງຮຽນອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມປະດິດ ສີຫາວົງ ຮອງຜູ້ອຳນວຍການໂຮງຮຽນສີຫາວົງວິທະຍາ ໄດ້ຜ່ານບົດລາຍງານການສ້າງໂຮງຮຽນຕົວແບບຄຸນນະພາບຂອງໂຮງຮຽນວ່າ ໂຮງຮຽນລ້ຽງເດັກອະນຸບານສີຫາວົງວິທະຍາ ເປັນອາຄານຖາວອນສະເພາະລ້ຽງເດັກອະນຸບານຈຳນວນສອງຫຼັງ, ເປັນອາຄານໜຶ່ງຊັ້ນໜຶ່ງຫຼັງ, ມີອາຄານສອງຊັ້ນໜຶ່ງຫຼັງ, ມີຫ້ອງຮຽນທັງໝົດ 10 ຫ້ອງ, ນຳໃຊ້ເປັນຫ້ອງລ້ຽງເດັກສອງຫ້ອງ, ຫ້ອງອະນຸບານເຈັດຫ້ອງ, ຫ້ອງການໜຶ່ງຫ້ອງ. ໃນສົກຮຽນ 2025 ຫາ 2026 ມີພະນັກງານຄູອາຈານ 42 ຄົນ, ຍິງ 33 ຄົນ, ນັກຮຽນ 198 ຄົນ, ຍິງ 89 ຄົນ ແລະ ສົກຮຽນ 2024 ຫາ 2025 ນັກຮຽນສອບເສັງຈົບຊັ້ນອະນຸບານ 3 ຈຳນວນ 53 ນ້ອງ. ການຈັດຕັ້ງປະຕິບັດໂຄງການສ້າງໂຮງຮຽນຕົວແບບຄຸນນະພາບຊັ້ນອະນຸບານ ເພື່ອສ້າງພື້ນຖານການພັດທະນາເດັກກ່ອນໄວຮຽນໃຫ້ມີຄຸນນະພາບ ແລະ ມີຄວາມພ້ອມແບບຮອບດ້ານທັງຫ້າດ້ານ. ທາງໂຮງຮຽນຈຶ່ງໄດ້ເອົາໃຈໃສ່ປັບປຸງ ແລະ ພັດທະນາການຮຽນການສອນຕາມມາດຕະຖານ ແລະ ຕົວຊີ້ວັດທີ່ໄດ້ກຳນົດໄວ້ໃນການປະກັນຄຸນນະພາບການສຶກສາກ່ອນໄວຮຽນ, ເຊິ່ງມີຜົນສຳເລັດຫຼາຍດ້ານ, ເປັນຕົ້ນທາງດ້ານຜູ້ຮຽນ. ທາງໂຮງຮຽນໄດ້ຮັບເດັກອາຍຸແຕ່ 8 ເດືອນ ຫາ 6 ປີ ໂດຍບໍ່ມີການຈຳແນກເພດຍິງຊາຍ, ມີການຕິດຕາມການມາຮຽນຂາດຮຽນຂອງເດັກໃນທຸກໆມື້, ໂດຍໄດ້ມີການບັນທຶກການຂາດຮຽນຢ່າງລະອຽດ, ເນັ້ນສອນໃຫ້ເດັກມີມາລະຍາດ, ມີຄວາມກ້າຫານ, ກ້າສະແດງອອກ, ມີສຸຂະພາບແຂງແຮງ, ຈະເລີນເຕີບໂຕຕາມໄວ ແລະ ມີພັດທະນາການທາງທັງຫ້າດ້ານ ເຊັ່ນ ດ້ານຮ່າງກາຍ, ອະນາໄມ ແລະ ຄວາມປອດໄພ, ພັດທະນາການດ້ານອາລົມຈິດໃຈ, ພັດທະນາການດ້ານສັງຄົມ, ພັດທະນາການດ້ານສະຕິປັນຍາ ແລະ ຄວາມຮູ້ທົ່ວໄປ ແລະ ການພັດທະນາການດ້ານພາສາ, ໂດຍເດັກທຸກຄົນມີປຶ້ມຕິດຕາມພັດທະນາການເດັກ. ດ້ານການຮຽນການສອນ, ຄູສອນມີວຸດທິທີ່ຈົບສາຍວິຊາສະເພາະກ່ຽວກັບການສຶກສາກ່ອນໄວຮຽນ, ຄູມີແຜນການສອນບົດຮຽນທີ່ຄົບຖ້ວນຕາມກະຊວງສຶກສາທິການ ແລະ ກິລາ. ໃນພິທີຄັ້ງນີ້ໄດ້ມີການສະແດງສິລະປະຈາກນ້ອງນັກຮຽນ, ລາຍງານສະພາບການເຄື່ອນໄຫວຂອງໂຮງຮຽນໃນໄລຍະຜ່ານມາ, ຜ່ານຂໍ້ຕົກລົງໂຮງຮຽນແບບຄຸນນະພາບ ແລະ ມອບໃບຢັ້ງຢືນໃຫ້ໂຮງຮຽນ, ພ້ອມທັງຫຼັນຄ້ອງເກົ້າບາດ ແລະ ເປີດປ້າຍໂຮງຮຽນຕົວແບບຄຸນນະພາບຢ່າງເປັນທາງການ.